ເອົາ ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດ ນາງພູທະດີພາມາເກັບໝາກມ່ວງເນາະ. ອັນນີ້ໝາກມ່ວງທຳມະຊາດເຮົາ ແຕ່ວ່າເກີດຢູ່ສວນປະຊາຊົນຫັ້ນແຫຼະ, ແຕ່ວ່າກໍເປັນຂອງປະຊາຊົນຫັ້ນແຫຼະ ແຕ່ວ່າມັນເກີດຕາມທຳມະຊາດຂອງມັນຫັ້ນນະ. ແຕ່ວ່າອັນນີ້ຄືໝາກມ່ວງກະສໍພີ່ນ້ອງ, ໝາກມ່ວງກະສໍ ແຕ່ວ່າພີ່ນ້ອງຄົນລາວເຮົານະ ມັກກິນກັບເຂົ້າແຊບ ຫອມຫວານດີເດ້ພີ່ນ້ອງເນາະ. ນາງພູທະດີຊິພາໄປເກັບໝາກມ່ວງ. ເອົ້າ ນາງພູທະດີພາໄປເກັບໝາກມ່ວງເບິ່ງ. ມາເດີພີ່ນ້ອງ ເກັບໝາກມ່ວງ. ຫາເບິ່ງ ບ່ອນໃດມັນເຫັນໝາກມ່ວງ. ອັນນັ້ນ ແນມຫາແຖວໆນັ້ນເບິ່ງ ບໍ່ຫາມັນຫຼົ່ນ ພໍໄດ້ກິນກັບເຂົ້າລູກ ແຊບເດ້. ໝາກມ່ວງທຳມະຊາດເຮົາ ໝາກມ່ວງປອດສານພິດ ໝາກມ່ວງພື້ນບ້ານເຮົານີ້ນະເນາະ ພີ່ນ້ອງເນາະ. ອັນນີ້ຄືໝາກມ່ວງກະສໍ ໝາກມ່ວງກະສໍ ໝາກມ່ວງພື້ນບ້ານເຮົາພີ່ນ້ອງ ປອດສານພິດ. ພຸດທີ ເຈົ້າເຫັນແດ່ລະບໍ່? ເຫັນຢູ່ໃສລະ? ຮະ ເຫັນແລ້ວບໍ່? ໂອ້ໂຫ ເອົາເລີຍ ຈັບເລີຍ ຈັບເລີຍ. ເອີ ໂອ້ໂຫ ອັນນີ້ ອັນນັ້ນ ໂອ້ ເພິ່ນໄລ່ໜ່ວຍໜຶ່ງນະພີ່ນ້ອງ. ອັນນີ້ໝາກມ່ວງກະສໍ ວ່າຊະ ໝາກມ່ວງທຳມະຊາດ ໝາກມ່ວງປອດສານພິດເຮົາ. ໂອ້ ເກັ່ງໆ ຫາອີກລູກ ເອົາໃຫ້ມັນໄດ້ອີກຈັກໜ່ວຍສອງໜ່ວຍ ພໍໄດ້ຕື່ມໆກັນ. ພໍ່ມັກກິນກັບເຂົ້າເລີຍລູກ ແຊບດີ ຄືແຕ່ຄາວຍັງນ້ອຍພໍ່ຍັດໂບກຕະກີ້. ນາງພຸດທະດີເພິ່ນພາຫາໝາກມ່ວງ ແຕ່ວ່າໝາກມ່ວງຊ່ວງນີ້ກໍເລີ່ມເບິດແດ່ແຫຼະພີ່ນ້ອງ ແຕ່ວ່າກໍຍັງມີໂຕຫຼົ່ນຢູ່ພີ່ນ້ອງ ຍັງມີໂຕຫຼົ່ນຢູ່ເນາະ. ແນມຫາດີເບິ່ງພຸດທະດີ ແນມຫາເດີລູກເດີ. ນາງພຸດທະດີເພິ່ນພາຫາໝາກມ່ວງກະສໍ ໝາກມ່ວງຫຼົ່ນເຮົາ. ເຫັນແດ່ລະບໍ່? ລໍໄປເບິ່ງລູກ ລໍໄປເບິ່ງ ລໍແຖວໆນະ. ເຫັນແດ່ລະບໍ່? ເຫັນໄດ້ ເຫັນແລ້ວບໍ່? ໂອ້ ເກັ່ງໆໆໆ ໄດ້ສອງໜ່ວຍເນາະ. ໂອ້ ເກັ່ງເວີຍ. ລໍຫາອີກ ລໍຫາອີກລູກ. ຍ່າງໄປພຸ້ນເບິ່ງ ຍ່າງໄປເບື້ອງນັ້ນເບິ່ງ ຍ່າງໄປເບື້ອງນັ້ນ ຍ່າງໄປເລື້ອຍໆເບິ່ງ. ເອີ ໄລ່ອີກຈັກໝາກໜຶ່ງກໍຍັງດີເດ້ລູກ. ແມ່ນຫຍັງເດ້ ອີກບໍ່? ໂອ້ໂຢ ໄດ້ສາມໜ່ວຍເດ້ນີ້ ນາງພຸດ. ເອີ ເນົ່າກໍບໍ່ເນົ່າປານໃດ ລ້າງເອົາລູກ. ມັນເນົ່າແລ້ວບໍ່? ໂອ້ ຖິ້ມເລີຍ ຖິ້ມເລີຍ ມັນເນົ່າແລ້ວຖິ້ມ. ອັນນີ້ຄືໝາກມ່ວງມັນຫຼົ່ນເຫິງແຫຼະ ພີ່ນ້ອງບໍ່ເຫັນມັນກໍເນົ່າ ມັນກໍສະຫຼາຍໄປຕາມທຳມະຊາດພີ່ນ້ອງ. ເອົ້າ ນາງພຸດທະດີພາລຸຍມື້ນີ້ ພາໝຸ່ນປ່າລົງ ຍຸງຫຼາຍດີພີ່ນ້ອງເອີຍ ຍຸງພິລຶກວ່າຊະ ເນາະພີ່ນ້ອງເນາະ. ຫາເບິ່ງນາງພຸດທະດີ ຫາເບິ່ງ ລໍຫາອີກຈັກໜ່ອຍ. ອັນນີ້ຄືນາງພຸດທະດີເພິ່ນພາລຸຍມື້ນີ້ ພາລຸຍຫາອາຫານທຳມະຊາດເຮົາ ຫາໝາກມ່ວງກະສໍ. ເຫັນບໍ່ລູກ? ຮະ? ເຫັນຕົ້ນໝາກສີດາອີກ ໝາກສີດາທຳມະຊາດເຮົາບໍ່? ແມ່ນ. ໂອ້ ອັນນີ້ໝາກສີດາພື້ນບ້ານເຮົາພີ່ນ້ອງ ກົກໝາກສີດາ. ໂອ້ ແຕ່ວ່າມັນທັນໄດ້ໝາກພີ່ນ້ອງ. ອັນນີ້ຄືກາເຟ ກາເຟພີ່ນ້ອງປະຊາຊົນ ກາເຟຫຼັ້ງ ກາເຟເລີ່ມຕະກີ້ພີ່ນ້ອງ. ກາເຟພື້ນບ້ານເຮົານະພີ່ນ້ອງ ຊິແມ່ນສາຍພັນອາຣາບິກາແຫຼະພີ່ນ້ອງ. ອັນນີ້ຄືສວນກາເຟກາງຂອງພີ່ນ້ອງປະຊາຊົນບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືຂ້າພະເຈົ້າມາຖ່າຍຄລິບມື້ນີ້ ຖ່າຍໃນສວນກາເຟເດີພີ່ນ້ອງ ກາເຟປະຊາຊົນ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ເບິ່ງກາເຟ ມັນກຳລັງເກີດໃໝ່ພີ່ນ້ອງ ງາມດີເດ້ພີ່ນ້ອງ. ອັນນີ້ໝາກກາເຟພື້ນບ້ານເຮົາພີ່ນ້ອງ ສາຍພັນອາຣາບິກາ. ອັນນີ້ຈະແມ່ນສາຍພັນອາຣາບິກາແຫຼະພີ່ນ້ອງ ຂ້າພະເຈົ້າຄິດວ່າຈັ່ງຊັ້ນວ່າຊະ. ແທ້ຈິງລະກາເຟນະພີ່ນ້ອງ ກາເຟນີ້ມີສາມສາຍພັນເດ້ພີ່ນ້ອງ. ໜຶ່ງ ອາຣາບິກາ, ສອງລະ ໂຣບັສຕາ, ສາມລະ ເອັກເຊລຊາ ພີ່ນ້ອງ. ອັນນີ້ຄືສວນກາເຟເດີພີ່ນ້ອງເດີ. ຂ້າພະເຈົ້າມາພາລູກສາວມາເກັບໝາກມ່ວງຢູ່ສວນກາເຟພີ່ນ້ອງ. ອັນນີ້ສວນກາເຟ ກໍບໍ່ງາມປານໃດພີ່ນ້ອງ ເພາະວ່າເປັນສວນກາເຟເກົ່າຂອງປະຊາຊົນນະພີ່ນ້ອງ. ເພາະວ່າອັນນີ້ຄືສວນກາເຟກາງພີ່ນ້ອງເນາະ ພີ່ນ້ອງເນາະ. ເອົາເດີພີ່ນ້ອງເດີ. ພີ່ນ້ອງ ນາງພຸດທະດີເພິ່ນເກັບໝາກມ່ວງໄດ້ສອງໝາກພີ່ນ້ອງ ແລະເພິ່ນກະຈັບກ້ອງ ຂ້າພະເຈົ້າຊິພາທ່ຽວສວນກາເຟພື້ນບ້ານເຮົາ ກາເຟກາງ ສາຍພັນອາຣາບິກາເນາະພີ່ນ້ອງເນາະ. ອັນນີ້ກາເຟທີ່ກຳລັງເກີດໃໝ່ພີ່ນ້ອງ. ອັນນີ້ກາເຟທີ່ ທີ່ປະຊາຊົນເກັບຜົນຜະລິດແລ້ວນະພີ່ນ້ອງ. ອັນນີ້ມັນກຳລັງເກີດໃໝ່ພີ່ນ້ອງ. ອັນນີ້ງາມ ງາມດີພີ່ນ້ອງ. ອັນນີ້ກາເຟເພິ່ນບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍພີ່ນ້ອງ. ມັນເກີດຕາມທຳມະຊາດ ມັນເກີດໃສ່ ມັນກິນຝຸ່ນທຳມະຊາດຂອງມັນຫັ້ນນະ. ແຕ່ວ່າເປັນສວນກາເຟຂອງປະຊາຊົນບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ແຕ່ວ່າເພິ່ນບໍ່ໄດ້ໃສ່ປຸ໋ຍຫຍັງເລີຍ ກາເຟປອດສານພິດວ່າຊະ. ແລະນອກຈາກນັ້ນກໍມີບົ້ງພີ່ນ້ອງ. ເອົາບົ້ງ ອັນນັ້ນບົ້ງ ອັນນັ້ນບົ້ງໃຫຍ່ດີ. ພຸດໆ ຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງບົ້ງເບິ່ງ. ໂອ້ ພີ່ນ້ອງມາຍາມຝົນກໍລະມັດລະວັງເດີພີ່ນ້ອງເດີ. ອັນນີ້ຄືບົ້ງທີ່ມີພິດອັນຮ້າຍແຮງທີ່ສຸດວ່າຊະ. ຖືກແຂນຖືກຫຍັງກໍໂພງຍ້ອນເດ້ພີ່ນ້ອງ. ໂອເຄເນາະ. ມາ ມາ ມາພີ້ເດີ. ມ່ວງ ພາພີ່ນ້ອງພາທ່ຽວສວນກາເຟຢູ່ບາດນີ້. ຕົ້ນບັກມ່ວງ ງາມ ງາມບໍ່ພີ່ນ້ອງ? ອັນນີ້ກໍມີຕົ້ນບັກມ່ວງເດ້ພີ່ນ້ອງ. ກໍຂ້າພະເຈົ້າເກັບບັກມ່ວງໄປເລີຍເນາະພີ່ນ້ອງເນາະ. ແລ້ວກໍພາລຸຍສວນກາເຟເລີຍເນາະ. ມາ ມາເລີຍ ມາເລີຍ. ທີ່ຈິງນະ ສວນກາເຟຢູ່ບ່ອນນີ້ກໍງາມເດ້ພີ່ນ້ອງ ງາມ. ແຕ່ວ່າເພິ່ນກໍບໍ່ໄດ້ໃສ່ປຸ໋ຍໃສ່ຫຍັງດອກພີ່ນ້ອງ. ແຕ່ວ່າເພິ່ນກໍແຕ່ລະປີເພິ່ນກໍມາບົວລະບັດ ມາຕັດງ່າ ຕົກແຕ່ງງ່າຫຍັງນະພີ່ນ້ອງ ມາບົວລະບັດຕົ້ນ. ແຕ່ວ່າຮອດຍາມເກັບເພິ່ນກໍມາເກັບໝາກມັນ ເກັບເອົາຜົນຜະລິດ. ອັນນີ້ຄືສວນກາເຟກາງ ເພິ່ນປູກງ່າຍໆພີ່ນ້ອງ. ຄືວ່າເພິ່ນມາສ້ອມແຊມຕົ້ນທຳມະດາມັນນີ້ນະພີ່ນ້ອງ ພີ່ນ້ອງເນາະ. ຍ່າງໆເດີພີ່ນ້ອງເດີ. ຖ້າໄປໂອເຄ ຈະພັກກ້ອງເລີຍ. ໂອເຄ ໂອເຄ. ອັນນີ້ເປັນຖຽງຂອງປະຊາຊົນ ເວລາເພິ່ນມາເກັບກາເຟແລ້ວ ເພິ່ນກໍມາພັກຢູ່ນີ້ພີ່ນ້ອງ. ສວນກາເຟແຕ່ລະບ່ອນນະພີ່ນ້ອງ ກໍຊິມີຖຽງມີຕູບຈັ່ງຊີ້ລະ. ເພື່ອຫຍັງ? ເພື່ອລະປະຊາຊົນນະ ແລະບາງເທື່ອເພິ່ນມີສວນຫຼາຍນະ ເພິ່ນເກັບກາເຟແລ້ວເພິ່ນຈັ່ງໄດ້ກັບບ້ານ. ແຕ່ລະສວນເພິ່ນກໍມີຖຽງມີຕູບຈັ່ງຊີ້ລະພີ່ນ້ອງ. ເພື່ອເພິ່ນພັກຜ່ອນວ່າຊະ ກໍບໍ່ໄດ້ພັກຜ່ອນນະ ເພິ່ນກໍມາພັກເບິດຄອບເບິດຄົວເພິ່ນ ເພິ່ນຢູ່ນີ້ລະ. ເພິ່ນເກັບຜົນຜະລິດແລ້ວນະ ເກັບກາເຟແລ້ວ ເພິ່ນກໍພາຄອບຄົວກັບບ້ານ. ແຕ່ວ່າປີໜຶ່ງເພິ່ນຊິມາເທື່ອໜຶ່ງ ຫຼືວ່າສອງເທື່ອນະພີ່ນ້ອງ. ມາເທື່ອທີໜຶ່ງຕອນເກັບກາເຟ ເທື່ອທີສອງຕອນໃສ່ຝຸ່ນກາເຟບໍ່ ຫຼືວ່າມາຮັກສາຕັດກິ່ງຕັດງ່ານະພີ່ນ້ອງເນາະ ພີ່ນ້ອງເນາະ. ໂອເຄ. ອັນນີ້ຄືເສັ້ນທາງລະຫວ່າງໃຈກາງສວນກາເຟພີ່ນ້ອງ ລະຫວ່າງຖຽງຕໍ່ຖຽງນະ ເພິ່ນກະຊິໄປມາຫາສູ່ກັນຢູ່ນີ້ພີ່ນ້ອງເດີ ພີ່ນ້ອງເດີ ມາເດີ. ເສັ້ນທາງໃຈກາງສວນກາເຟ. ນີ້ເປັນຮ່ອງຮອຍຂອງປະຊາຊົນເພິ່ນຕັດງ່າພີ່ນ້ອງ ບົວລະບັດງ່ານະ ແໜງງ່າໂຕໃດທີ່ບໍ່ມີປະໂຫຍດວ່າຊະ ເພິ່ນກໍຕັດຖິ້ມຈັ່ງຊີ້ແຫຼະພີ່ນ້ອງ. ເພິ່ນກໍປະໄວ້ຕົ້ນທີ່ງາມ ຕົ້ນທີ່ມັນຊິໃຫ້ຜົນປະໂຫຍດນະພີ່ນ້ອງ. ເພິ່ນຕົ້ນຫຍັງຫັ້ນນະ ພີ່ນ້ອງເນາະ. ອັນນີ້ຄືເຈົ້າຂອງສວນເພິ່ນມາບົວລະບັດເດີພີ່ນ້ອງ ເພິ່ນຕັດ ຕົ້ນຫຍັງຫັ້ນນະ ເພິ່ນດີແໜງອອກພີ່ນ້ອງ. ອັນນີ້ຕົ້ນໝາກຫຍັງລະ ໝາກລະມຸດນະພີ່ນ້ອງເນາະ. ອັນນີ້ຄືເປັນຮ່ອງຮອຍຂອງປະຊາຊົນ ເພິ່ນກຳລັງອັນນັ້ນ ບົວລະບັດກົກກາເຟພີ່ນ້ອງເນາະ ພີ່ນ້ອງເນາະ. ໂອເຄ. ອັນນີ້ຍ່າງມາອີກຊ່ວງໜຶ່ງກໍເຫັນຖຽງຂອງປະຊາຊົນພີ່ນ້ອງ ແຕ່ວ່າຖຽງນີ້ເປັນຖຽງຮ້າງພີ່ນ້ອງ ກໍຖຽງແຕ່ເຫິງແຫຼະພີ່ນ້ອງ ຖຽງແຕ່ຫຼັງແຕ່ເລີ່ມແຫຼະ ແຕ່ຄາວເພິ່ນເຮັດສວນກາເຟເພິ່ນບໍ່ ແຕ່ວ່າຊ່ວງນີ້ເພິ່ນກໍບໍ່ໄດ້ຢູ່ແລ້ວພີ່ນ້ອງ. ແຕ່ວ່າໃນເມື່ອພີ່ນ້ອງເພິ່ນມາເກັບກາເຟ ມາເກັບຜົນຜະລິດກາເຟນະ ເພິ່ນກໍຊິມາແປງມາມຸງໃໝ່ນະພີ່ນ້ອງ. ແຕ່ວ່າຊ່ວງນີ້ເພິ່ນກໍໄດ້ກັບບ້ານ ເພິ່ນກໍປະຖຽງປະຕູບໄວ້ຈັ່ງຊີ້ແຫຼະພີ່ນ້ອງ. ເພາະວ່າເປັນຫຍັງມັນຈັ່ງເພນະພີ່ນ້ອງ ເປັນຫຍັງມັນຈັ່ງປິວອອກຈັ່ງຊີ້ລະ ກໍຍ້ອນວ່າຊ່ວງວ່າສອງສາມວັນລົມແຮງພີ່ນ້ອງ ລົມພາຍຸແຮງ ກໍເລີຍເລີກເອົາສັງກະສີໄປເລີຍພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ຄື ພາເຂົ້າໄປໃນ ຕູບຂອງປະຊາຊົນ ມາສວນໝາກນາວທາງນີ້. ອັນນີ້ປະຊາຊົນເພິ່ນກໍປູກຜົນຜະລິດມ້ຽນເດ້ພີ່ນ້ອງ ປູກບັກນັດບໍ ປູກເຄື່ອງກິນເຄື່ອງໃຊ້ຂອງສອຍນະພີ່ນ້ອງ ປູກມ້ຽນເນາະພີ່ນ້ອງເນາະ. ເອົາມາພີ່ນຳຜູ້ສະດີພີ່. ກາເຟງາມເດ້ພີ່ນ້ອງ ກາເຟອັນນັ້ນທຳມະຊາດເຮົາ ກາເຟພື້ນບ້ານເຮົາ ແຕ່ວ່າກາເຟນີ້ຂ້າພະເຈົ້າຄິດວ່າເພິ່ນບໍ່ໄດ້ໃສ່ປຸ໋ຍອັນນັ້ນອີຫຍັງດອກພີ່ນ້ອງ ເພິ່ນກໍມີແຕ່ບົວລະບັດດີແໜງດີງາມັນເນາະພີ່ນ້ອງເນາະ. ອັນນີ້ຂ້າພະເຈົ້າຄິດວ່າເພິ່ນບໍ່ໄດ້ໃສ່ປຸ໋ຍ ອັນນີ້ຄືກາເຟປອດສານພິດສົດໆເລີຍພີ່ນ້ອງ ກາເຟກາງ ກາເຟສາຍພັນອາຣາບິກາເຮົາເນາະພີ່ນ້ອງເນາະ. ແຕ່ວ່າຢ່າລືມເດ້ພີ່ນ້ອງ ກາເຟນີ້ນະ ມີສາມສາຍພັນເດີພີ່ນ້ອງ ໜຶ່ງ ສາຍພັນອາຣາບິກາ ສອງ ໂຣບັສຕາ ສາມ ລະເອັກເຊລຊາເນາະ ເນາະພີ່ນ້ອງເນາະ. ແຕ່ວ່າກາເຟພື້ນບ້ານເຮົານີ້ນະ ແມ່ນສາຍພັນອາຣາບິກາເດີພີ່ນ້ອງເດີ ແຕ່ວ່າລົດຊາດດີ ລົດຊາດກົມໆດີ ແຊບວ່າຊະ. ແຕ່ວ່າໂຣບັສຕາ ເອັກເຊລຊາ ຂ້າພະເຈົ້າກໍບໍ່ໄດ້ເຄີຍຊີມ ແຕ່ວ່າຂ້າພະເຈົ້າເຄີຍຊີມແຕ່ສາຍພັນອາຣາບິກາເນາະພີ່ນ້ອງເນາະ ແມ່ນສາຍພັນຫຼັງ ສາຍພັນເດີມເຮົາ. ເອົ້າ ທ້າຍສຸດກໍຂໍຂອບອົກຂອບໃຈເດີພີ່ນ້ອງ ພີ່ນ້ອງ FC ພີ່ນ້ອງທຸກມຸມທຸກໝ່ອງທຸກບ່ອນທີ່ຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍຂອບອົກຂອບໃຈເດີພີ່ນ້ອງ ບໍ່ວ່າພາຍໃນຕ່າງປະເທດ ຫຼືວ່າຢູ່ຕ່າງປະເທດນະ ກໍຕິດຕາມຄລິບຂອງພູອ່ອນ ມະນີວົງ ກໍຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງທຸກໆຄົນເດີພີ່ນ້ອງ ໃຫ້ລ່ຳໃຫ້ລວຍ ຂໍຂອບໃຈເດີພີ່ນ້ອງ ບາຍບາຍພີ່ນ້ອງ ເກັບ